ສຳລັບຄລິບນີ້ ຕູ້ບັງກະຊິມາແນະນຳສາລະໜ້າຮູ້ດີໆເນາະ ວິທີການອັນກູ້ເຟສທີ່ວ່າອັນຖືກປິດໄປຈາກລະບົບແລ້ວ. ບາງຄົນກະໝົດອັນເສັ້ນທາງ ໝົດອັນວິທີເນາະ ແລ້ວກະໝົດກຳລັງໃຈຫັ້ນນະ. ແຕ່ວ່າຕູ້ບັງຈະມາແນະນຳ ຄືຕອນນີ້ເຟສຂອງຕູ້ບັງກະຖືກປິດອອກຈາກລະບົບໂດຍສິ້ນເຊີງແລ້ວ ມາຮອດຂັ້ນຕອນນີ້ເນາະ ເພາະວ່າອັນສອງສາມມື້ຫຼັງມັນກະປິດມາໃຫ້ເຫັນອັນແບບນີ້. ຜູ້ໃດທີ່ວ່າ ເຮົາໄມ່ສາມາດຢືນຢັນຂໍ້ມູນລະບຸຕົວຕົນຂອງຄຸນໄດ້ ໂຕນີ້ນະ ເຮົາຈະເຮັດແບບໃດມັນກະບໍ່ໄດ້. ແນະນຳວ່າຫ້າມບໍ່ໃຫ້ອັນສົ່ງເອກະສານຂອງເຮົາໄປເລື້ອຍໆເນາະ. ບາງຄົນກໍຈະສົ່ງຊ້ຳໆໆໆໄປ ແລ້ວກະລະບົບຂອງເຂົາຈະ ບາງເທື່ອເຂົາອັນເຮັດໃຫ້ມັນ ລະບົບຂອງມັນ ການກວດສອບຂອງມັນສັບສົນວຸ່ນວາຍເກີນໄປ ເຂົາຈະປິດຂອງເຮົາຖາວອນເລີຍກໍມີເນາະ. ບັດນີ້ອັນ ຕູ້ບັງຊິມາແນະນຳ ຄືເຂົ້າເຟສໄລໂຕນີ້ກໍບໍ່ໄດ້ເດ້ ຕູ້ບັງເຂົ້າກໍບໍ່ໄດ້ ມາເຟສໂຕນີ້ກໍຕິດໂຕນີ້ເນາະ. ຖ້າຫາກວ່າເຮົາກົດຖັດໄປ ມັນກະໃຫ້ເຮົາອັບໂຫຼດອັນຮູບປະຈຳຕົວຂອງເຮົາ ເຮົາກະອັບໂຫຼດໄປກະບໍ່ໄດ້ຄືເກົ່າເນາະ ເພາະວ່າມັນຕິດບັນຫາໂຕນີ້ນະ. ມາ ຕູ້ບັງຈະພາໄປທີ່ເວັບໄຊເລີຍ. ເຮົາຕ້ອງປິດຖິ້ມກ່ອນ ປິດຖິ້ມແບບນີ້ກ່ອນ ປະແຕ່ອັນໂຕນີ້ເປັນການບັນທຶກໜ້າຈໍເນາະ. ແລ້ວບັດນີ້ເຮົາຕ້ອງໄປເຂົ້າທີ່ໂຄມ ໂຄມ ຕູ້ບັງຈະຖິ້ມເລີຍ ແລ້ວກໍເຂົ້າໃໝ່ເລີຍ ເຂົ້າໃໝ່ແບບນີ້ເນາະ. ເຂົ້າໃໝ່ແບບນີ້ ແລ້ວກໍເຮົາພິມວ່າ ພິມຕາມຕູ້ບັງນີ້ນະ HE ພິມຕາມນີ້ເນາະ ພິມຕາມຕູ້ບັງນີ້ເລີຍ. ພິມຕາມນີ້ແລ້ວກະຖັດໄປເລີຍບັດນີ້ນະ. ໃນເມື່ອເຮົາເຫັນອັນ ມັນຈະເຫັນເວັບໄຊຂອງມັນ ຄລິກເຂົ້າໄປເລີຍບັດນີ້ນະ. ຄລິກເຂົ້າໄປແລ້ວກະບ່ອນທີ່ວ່າເຮົາຈະຄົ້ນຫານີ້ນະ ໃຫ້ເຮົາພິມວ່າ ພິມຕາມນີ້ເນາະ ພິມຕາມຕູ້ບັງນີ້ ແລ້ວກະນີ້ ມາຮອດຂັ້ນຕອນນີ້ເນາະ ມາຮອດຂັ້ນຕອນນີ້ແລ້ວກະ ຢືນຢັນຕົວຕົນຂອງຄຸນບົນເຟສບຸກ ເອົາແຖບທີສອງນີ້ເນາະ ຕົວນີ້ເນາະ ຄລິກເຂົ້າໄປ. ແລ້ວກໍເລື່ອນຂຶ້ນໄປ ມັນຈະມີຄຳວ່າ ຄຳຕອບນີ້ມີປະໂຫຍດຫຼືບໍ່? ບັດນີ້ໃຫ້ຄລິກຄຳວ່າບໍ່ເລີຍ. ໃຫ້ຄລິກຄຳວ່າໄມ່ໃຊ່. ແລ້ວບັດນີ້ ມາຮອດຂັ້ນຕອນນີ້ເນາະ ໃຫ້ກົດຄຳວ່າວິທີແກ້ບັນຫາໄມ່ໄດ້ຜົນ ແລ້ວກໍເລືອກເລີຍ. ບ່ອນນີ້ແລ້ວກໍໃຫ້ອັນ ພິມຄຳວ່າ ນີ້ແລ້ວກໍເຮົາຈະພິມຕາມນີ້ເນາະ. ມາຮອດນີ້ເຮົາຈະພິມຕາມນີ້ ພິມຕາມນີ້ແລ້ວກໍສົ່ງເລີຍບັດນີ້ນະ. ຖ້າຫາກວ່າຜູ້ໃດທີ່ວ່າພິມອັນ ຫຼືວ່າອັນບໍ່ສາມາດອັນພິມຕາມນີ້ ແລ້ວກໍໃຫ້ແຄປຈໍເນາະ ແລ້ວກໍແຄປຈໍຈາກນີ້ ແລ້ວກໍຕັດເອົາແຕ່ສ່ວນທີ່ວ່າເຮົາຈະເອົາຕົວນີ້ ແລ້ວກໍເຂົ້າໄປໃຫ້ກູເກີນພິມໃຫ້ ຫຼືວ່າໃຫ້ອັນ AI ພິມໃຫ້ ແລ້ວກໍມາກອກຂໍ້ມູນໃສ່ຕາມທີ່ວ່າຕູ້ບັງອັນແນະນຳນີ້ ແລ້ວກໍສົ່ງເລີຍ ສົ່ງໄປເລີຍ. ນີ້ມັນຈະຂອບຄຸນຕົວນີ້ເນາະ ມັນຈະອັນຂອບຄຸນນີ້ ແລ້ວກະດຽວກະຈະມີການ ນີ້ ດຽວນີ້ກະຖືວ່າເປັນການອັນເຮົາສົ່ງໄປຫາອັນສູນຊ່ວຍເຫຼືອຂອງເຂົາ. ໂຕນີ້ເປັນສູນຊ່ວຍເຫຼືອຂອງເຂົານະ ເປັນສູນຊ່ວຍເຫຼືອຂອງເຂົາ. ແລ້ວບັດນີ້ອັນ ມັນເປັນແບບນີ້ ແລ້ວກະເຮົາຈະໄດ້ລໍຖ້າປະມານການກວດສອບ ການປະມວນຜົນຂອງລະບົບເຟສບຸກຂອງເຂົາ ແລ້ວບໍ່ດົນເຂົາກໍຈະປ່ອຍໃຫ້ເຮົາອັນກອກຂໍ້ມູນອື່ນໆເຂົ້າໄປໄດ້ຫັ້ນນະ. ແບບວ່າເຮົາເຂົ້າໄປໃນເວັບໄຊໂດຍກົງເລີຍ ເຂົ້າໄປໃນເວັບໄຊສູນຊ່ວຍເຫຼືອເລີຍ. ຜູ້ໃດທີ່ວ່າມີບັນຫາແບບນີ້ ຖ້າເຮັດເອງບໍ່ໄດ້ກະຖາມຕູ້ບັງໄດ້ນະ. ໂອເຄ ຈະມີແຕ່ສ່ຳນີ້.